ມືອງປະທຸມພອນ ສະຫຼຸບການຄຸ້ມຄອງລານມັນຕົ້ນຜົນຜະລິດກະສິກຳປີ 2025 ແລະ ວາງທິດທາງລາຍຮັບປີ 2026. ວັນທີ 25 ທັນວາ ປີ 2025 ທີ່ຜ່ານມານີ້, ເມືອງປະທຸມພອນ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດການຄຸ້ມຄອງລະບຽບການຈາກກິດຈະການລານມັນຕົ້ນ ແລະ ຜົນຜະລິດກະສິກຳທີ່ກ່ຽວກັບການເກັບພັນທະເຂົ້າງົບປະມານແຫ່ງລັດປະຈຳປີ 2025 ແລະ ວາງທິດທາງແຜນການປະຕິບັດສຳລັບປີ 2026 ຂຶ້ນຢູ່ທີ່ຫ້ອງປະຊຸມວ່າການເມືອງປະທຸມພອນ. ກອງປະຊຸມໃນຄັ້ງນີ້ໄດ້ຮັບກຽດເປັນປະທານໂດຍທ່ານ ເດດນະຄອນ ຄອນສະຫວັນ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດເສດຖະກິດ, ມີບັນດາທ່ານຫົວໜ້າ ແລະ ວິຊາການຈາກຫ້ອງການທີ່ກ່ຽວຂ້ອງ ປະກອບມີ ຫ້ອງການການເງິນເມືອງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ຫ້ອງວ່າການເມືອງ, ພ້ອມດ້ວຍນັກທຸລະກິດ, ຜູ້ປະກອບການ, ເຈົ້າຂອງລານມັນຕົ້ນໃນທົ່ວເມືອງເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດນີ້, ທ່ານ ເດດນະຄອນ ຄອນສະຫວັນ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດເສດຖະກິດ ໄດ້ກ່າວເປີດກອງປະຊຸມ ແລະ ມີຄຳເຫັນຊີ້ນຳ, ເຊິ່ງໄດ້ເນັ້ນໃຫ້ທຸກພາກສ່ວນປະຕິບັດຕາມລະບຽບກົດໝາຍ ແລະ ເພີ່ມທະວີຄວາມຮັບຜິດຊອບໃນການເກັບພັນທະເຂົ້າງົບປະມານແຫ່ງລັດໃຫ້ໄດ້ຕາມແຜນການທີ່ກຳນົດໄວ້. ຈາກນັ້ນ, ທ່ານ ໄຊຍະສິດ ອັກຄະວົງ ຫົວໜ້າຫ້ອງການການເງິນເມືອງ ກໍໄດ້ຂຶ້ນຜ່ານບົດລາຍງານກ່ຽວກັບຜົນການຈັດຕັ້ງປະຕິບັດການຈັດເກັບລາຍຮັບໃນໄລຍະທີ່ຜ່ານມາປະຈຳປີ 2025 ພ້ອມທັງສະຫຼຸບສະພາບຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ໄດ້ຮັບຈາກການປະຕິບັດວຽກງານ. ພ້ອມກັນນີ້, ກອງປະຊຸມຍັງໄດ້ຮັບຟັງການຜ່ານຂໍ້ຕົກລົງທີ່ສຳຄັນຫຼາຍສະບັບ ປະກອບມີ ຂໍ້ຕົກລົງຄະນະກຳມະການລົງຕິດຕາມກວດກາດັດສົມຫົວໜ່ວຍທຸລະກິດລານມັນ, ຢາງພາລາ, ກາເຟ, ໝາກມ່ວງຫິມມະພານ ແລະ ພືດກະສິກຳ ພາຍໃນເມືອງປະທຸມພອນ, ຂໍ້ຕົກລົງແຕ່ງຕັ້ງຄະນະກຳມະການລົງກວດກາເກັບກຳຂໍ້ມູນການສົ່ງອອກສິນຄ້າກະສິກຳ, ບົດບັນທຶກກອງປະຊຸມຂອງຄະນະກຳມະການກ່ຽວກັບການຈັດຕັ້ງປະຕິບັດຄຸ້ມຄອງກ່ຽວກັບຜົນຜະລິດກະສິກຳ, ເຊິ່ງນຳສະເໜີໂດຍທ່ານນາງ ເກດມະນີໄຊ ສີອຳນວຍ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ. ໂອກາດດັ່ງກ່າວ, ບັນດາຜູ້ແທນທຸກພາກສ່ວນກໍໄດ້ພ້ອມກັນປະກອບຄຳຄິດຄຳເຫັນ ແລກປ່ຽນບົດຮຽນ ແລະ ສະເໜີແນວທາງແກ້ໄຂ ເພື່ອຍົກສູງປະສິດທິຜົນໃນການຄຸ້ມຄອງລະບຽບການ ແລະ ການເກັບລາຍຮັບໃຫ້ມີຄວາມຖືກຕ້ອງ, ໂປ່ງໃສ ແລະ ຄົບຖ້ວນຫຼາຍຂຶ້ນ. ຈາກນັ້ນຕອນທ້າຍ, ປະທານກອງປະຊຸມກໍໄດ້ກ່າວສະຫຼຸບ ແລະ ໃຫ້ຄຳຊີ້ນຳເພີ່ມເຕີມ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃນໄລຍະຕໍ່ໜ້າ ໃຫ້ບັນລຸຜົນສຳເລັດຕາມເປົ້າໝາຍທີ່ວາງໄວ້. ຈະໄດ້ເຮັດວ່າເປັນບົດບັນທຶກກອງປະຊຸມ ແລະ ຈະໄດ້ມອບໝາຍ. ສະໜັບສະໜູນໂດຍ ຮ້ານຄຳແດງໂມບາຍ, ຮ້ານໂທລະສັບຄົບວົງຈອນ, ຈຳໜ່າຍໂທລະສັບທຸກລຸ້ນ, ໂທລະສັບແອນດຣອຍທຸກລຸ້ນທຸກຍີ່ຫໍ້, ໂທລະສັບໄອໂຟນທຸກລຸ້ນທຸກຍີ່ຫໍ້, ຮັບປະກັນສິນຄ້າ, ບໍລິການຫຼັງການຂາຍແບບໃສ່ໃຈ, ສະຖານທີ່ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ, ໂທ 020-979-7663 ມາເລືອກຊື້ໂທລະສັບລຸ້ນໃໝ່ກັບບໍລິການດີໆທີ່ຮ້ານຄຳແດງໂມບາຍ.